ຢູ່ດີມີແຮງ ຄຸນພາຮັກສາ ເທວະດາຄຸ້ມຄອງ ໄປໃສໄປໃສມາໃສ ຫຼານນ້ອຍ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ. ມາມື້ນີ້ມາພໍ້ກັນຢູ່ທີ່ຫ້ອງເກັບຂອງເນາະພີ່ນ້ອງເນາະ. ຄືເພິ່ງຈະພາກັນມາແຕ່ໄຮ່ແຕ່ນາເນາະພີ່ນ້ອງເນາະ ເພາະວ່າມື້ນີ້ນະເປັນມື້ທີ່ພາກັນໄປປັ່ນເຂົ້າເນາະພີ່ນ້ອງເນາະ. ເຂົ້າກະປີນີ້ກະຄ່ອນຂ້າງໄດ້ໜ້ອຍເນາະພີ່ນ້ອງເນາະ ຄືໄດ້ໜ້ອຍກວ່າປີທີ່ແລ້ວເນາະພີ່ນ້ອງເນາະ. ຄືປີທີ່ແລ້ວນະ ໄດ້ປະມານ 50 ກວ່າສອບເນາະພີ່ນ້ອງເນາະ ແຕ່ວ່າມາປີນີ້ນະ ໄດ້ແຄ່ 45 ປະມານ 45 ເນາະພີ່ນ້ອງເນາະ. ແຕ່ວ່າຍັງບໍ່ໄດ້ແລ້ວໝົດເນາະພີ່ນ້ອງເນາະ ຄືແລ້ວແຕ່ເຂົ້າທີ່ມັນສຸກຄືເກົ່ານັ້ນແຫຼະພີ່ນ້ອງ. ຄືຢູ່ທີ່ນາເໜືອນະ ຄືຍັງເຂົ້າອີກສອງສາຍພັນເນາະພີ່ນ້ອງເນາະ ຍັງເຂົ້າເຈົ້າ ແລ້ວກະເຂົ້າງັນເນາະພີ່ນ້ອງເນາະ. ຄືຕ້ອງລໍໃຫ້ເສັດຈາກນາຂອງສະຕຸກກ່ອນ ເຖິງຈະກັບໄປກ່ຽວເຂົ້າຢູ່ທີ່ນາເໜືອຕໍ່ເນາະພີ່ນ້ອງເນາະ. ແລ້ວກະມາເບິ່ງກັນອີກທີວ່າ ນາເໜືອປີນີ້ຈະໄດ້ເທົ່າໃດເນາະພີ່ນ້ອງເນາະ. ຄືປີທີ່ແລ້ວນັ້ນໄດ້ປະມານ 80 ກວ່າສອບນີ້ແຫຼະພີ່ນ້ອງ. ມາເບິ່ງປີນີ້ວ່າຈະພາກັນໄດ້ເທົ່າໃດເນາະພີ່ນ້ອງເນາະ. ຄືຕ້ອງແລ້ວຈາກນາຂອງສະຕຸກ ແລ້ວກະນາຂອງເອື້ອຍກ່ອນ ເຖິງຈະກັບໄປນານັ້ນໄດ້ເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສະຕຸກກະຈະມາເວົ້າເຖິງນ້ອງທິດາລາວ ສີວິໄລ ຄືເກົ່າເນາະພີ່ນ້ອງເນາະ. ຄືຕາມຕິດຊີວິດຂອງນ້ອງທິດາລາວເນາະພີ່ນ້ອງເນາະ ດາລາຕົວນ້ອຍຂອງເຮົານັ້ນເອງເນາະພີ່ນ້ອງເນາະ. ເຊິ່ງສະຕຸກເອງກະຕິດຕາມຂ່າວຄາວນ້ອງມາໂດຍຕະຫຼອດເນາະພີ່ນ້ອງເນາະ. ນ້ອງເອງກະໄດ້ຮັບໂອກາດດີໆຈາກຜູ້ໃຫຍ່ໃຈດີຫຼາຍໆທ່ານເນາະພີ່ນ້ອງເນາະ. ເຊິ່ງທີ່ຜ່ານມາສອງສາມວັນທີ່ຜ່ານມານີ້ກະ ນ້ອງເອງກະໄດ້ຮັບກຽດອັນສູງສຸດຈາກພໍ່ຄູສີວິໄລເນາະພີ່ນ້ອງ. ເຊິ່ງເພິ່ນເອງກະໄດ້ແຕ່ງເພງອອກມາໃຫ້ນ້ອງ ເປັນເພງທີ່ນ້ອມສົ່ງພະພັນປີຫຼວງເນາະພີ່ນ້ອງເນາະ. ເຊິ່ງເປັນບົດເພງທີ່ຄ່ອນຂ້າງມີກຽດສຳລັບເດັກນ້ອຍລາວຄົນໜຶ່ງທີ່ໄປໂດ່ງດັງຢູ່ທີ່ປະເທດໄທເນາະພີ່ນ້ອງເນາະ. ເຊິ່ງເພິ່ນເອງກະໄດ້ຮັບຄວາມຮັກ ໄດ້ຮັບຄວາມເອັນດູຈາກທາງພໍ່ຄູສີວິໄລນີ້ຫຼາຍອີ່ຫຼີເນາະພີ່ນ້ອງເນາະ. ເຊິ່ງເພິ່ນເອງກະດູແລນ້ອງ ຮັກແພງນ້ອງນະ ສ່ຳກັບລູກແທ້ໆຄົນໜຶ່ງເລີຍເນາະພີ່ນ້ອງເນາະ. ເຊິ່ງສະຕຸກເອງກະໃນຖານະຄົນລາວເນາະພີ່ນ້ອງເນາະ ໃນຖານະຄົນລາວ ແລ້ວກະແບບວ່າພໍໄດ້ເຫັນເດັກນ້ອຍລາວຄົນໜຶ່ງນະພີ່ນ້ອງ ໄດ້ໄປເຕີບໂຕຢູ່ທີ່ປະເທດໄທ ໄດ້ໄປຢູ່ໃນຄອບຄົວທີ່ແສນຈະອົບອຸ່ນ ໃນຄອບຄົວທີ່ຮັກນ້ອງດ້ວຍຫົວໃຈ ຮັກນ້ອງໂດຍແທ້ຈິງນະພີ່ນ້ອງ. ສະຕຸກເຫັນແລ້ວ ສະຕຸກກະດີໃຈ ແລ້ວກະພູມໃຈເນາະພີ່ນ້ອງເນາະ ດີໃຈ ແລ້ວກະແບບວ່າດີໃຈທີ່ທາງພໍ່ຄູນະໄດ້ມອບຄວາມຮັກໃຫ້ນ້ອງທິດາລາວເຖິງຂະໜາດນີ້ເນາະພີ່ນ້ອງເນາະ. ເຊິ່ງນ້ອງເອງກະເປັນເດັກນ້ອຍທີ່ເກັ່ງເນາະພີ່ນ້ອງ ຮ້ອງເພງ ຮ້ອງບົດເພງໃດອອກມາກະເປັນຕາມ່ວນເປັນຕາຟັງໄປໝົດເນາະພີ່ນ້ອງເນາະ. ສົມແລ້ວທີ່ນ້ອງເອງນະໄດ້ຮັບໂອກາດດີໆຈາກທາງຜູ້ໃຫຍ່ໃຈດີຫຼາຍໆທ່ານ ໂດຍສະເພາະໄດ້ຮັບໂອກາດດີໆຈາກພໍ່ຄູສີວິໄລເນາະພີ່ນ້ອງເນາະ. ເຊິ່ງນ້ອງເອງໄດ້ຮັບຄວາມຮັກຄວາມເອັນດູຈາກພໍ່ຄູ ພໍ່ຄູຮັກນ້ອງດ້ວຍຫົວໃຈເນາະພີ່ນ້ອງເນາະ. ແລ້ວມື້ນີ້ນະພີ່ນ້ອງ ຄືສາວຕຸກກະໄດ້ເຫັນທາງພໍ່ຄູເພິ່ນໄດ້ໂພສລົງຢູ່ທີ່ເຟສຂອງເພິ່ນເນາະພີ່ນ້ອງເນາະ ເພິ່ນໄດ້ພານ້ອງທິດາລາວນະ ໄປຫາພໍ່ຄູດາວບ້ານດອນເນາະພີ່ນ້ອງເນາະ. ເຊິ່ງເປັນພາບບັນຍາກາດທີ່ອົບອຸ່ນ ແລ້ວກະມີຄວາມສຸກເນາະພີ່ນ້ອງເນາະ. ເຊິ່ງສາວຕຸກເຫັນແລ້ວ ສາວຕຸກກະດີໃຈ ດີໃຈທີ່ນ້ອງເອງນະ ໄດ້ໄປເຕີບໂຕຢູ່ທີ່ປະເທດໄທແລ້ວ ນ້ອງເອງໄດ້ຮັບຄວາມຮັກຄວາມເອັນດູຈາກຜູ້ໃຫຍ່ໃຈດີຫຼາຍໆທ່ານເນາະພີ່ນ້ອງເນາະ. ເຊິ່ງທາງພໍ່ຄູເອງເພິ່ນກະພານ້ອງທິດາລາວນະ ໄປກາບທາງພໍ່ດາວບ້ານດອນເນາະພີ່ນ້ອງເນາະ. ເຊິ່ງທາງຄອບຄົວຂອງພໍ່ດາວບ້ານດອນກະໄດ້ມາຕ້ອນຮັບນ້ອງດ້ວຍຄວາມຮັກ ດ້ວຍຫົວໃຈອັນບໍລິສຸດເນາະພີ່ນ້ອງເນາະ. ເຊິ່ງເພິ່ນເອງກະຄືຊິຮັກ ແລ້ວກະເມດຕາເດັກນ້ອຍລາວຄົນນີ້ບໍ່ຕ່າງຫຍັງກັບພໍ່ຄູສີວິໄລເນາະພີ່ນ້ອງເນາະ. ມາພີ່ນ້ອງ ດຽວເຮົາມາຊົມຄລິບໄປນຳກັນເລີຍເນາະພີ່ນ້ອງເນາະ. ນີ້ພີ່ນ້ອງ ນ້ອງທິດາລາວ ຫຼານສາວປູ່ດາວບ້ານດອນ ຍ່າພັນ ລູກສາວແມ່ຮັນນີ ສີອີສານເນາະພີ່ນ້ອງເນາະ. ເພິ່ນກະໄດ້ພານ້ອງທິດາລາວນະ ມາກາບທາງພໍ່ຄູດາວບ້ານດອນເນາະພີ່ນ້ອງ. ຢູ່ດີມີແຮງ ຄຸນພະຮັກສາ ເທວະດາຄຸ້ມຄອງໄປໃສໄປມາໃສ ວ່ານ້ອຍ ດັງກ້ຽງ ມີຄົນຮັກທົ່ວຟ້າເມືອງໄທ ໄປໃສມາໃສກໍຕະຫຼອດປອດໄພ ແລ້ວກໍໃຫ້ໄດ້ມາໄລໝື່ນມາໄລແສນເດີລູກເດີ ໄຫຼມາເທມາ ສາທຸເອົາເດີລູກຫຼານ. ນີ້ຖືວ່າເປັນລູກເປັນຫຼານອີ່ພໍ່ ແບບເປັນລູກເປັນຫຼານແມ່ຮັນນີ້ນຳ ເປັນລູກເປັນຫຼານອີ່ພໍ່ອີ່ແມ່ນຳເດີ ແມ່ເດີ. ຖືວ່າເຮັດທຳພິທີແບບບໍ່ມີອີ່ຫຍັງ ມີແຕ່ 10 ນິ້ວ ມີມື 10 ນິ້ວ ກັບຫົວໃຈນີ້ລະ ທີ່ເຄົາລົບພໍ່ເຄົາລົບແມ່ ບໍ່ມີຫຍັງ ພວງມາໄລພວງດຽວກໍບໍ່ມີ ມີແຕ່ມື 10 ນິ້ວຂອງລູກນີ້ລະ ມາໄຫວ້ ບັດນີ້ພໍ່ກໍເດີນທາງປອດໄພ ໃຫ້ຊ່ວງໃຫ້ເຊົາໄວໆເດີພໍ່ເດີ ຢ່າເປັນຄືໂດນຫຼາຍ ລູກຫຼານບໍ່ມີໝູ່ເພິ່ງເດ້ ຂໍໃຫ້ເຊົາໄວໆ ເຊົາ ເຊົາ. ນີ້ພີ່ນ້ອງ ນີ້ຄືທາງພໍ່ຄູເພິ່ນໄດ້ໂພສລົງເນາະພີ່ນ້ອງເນາະ ปู่ดาวบ้านดอนให้มรดกพ่อครูกับธิดาลาวได้สร้างเนื้อสร้างตัว กราบในบุญในคุณพ่อแม่ครูอาจารย์ที่เมตตาลูกเสมอมาครับ ເນາະພີ່ນ້ອງ ນີ້ ເຊິ່ງເປັນພາບທີ່ຂ້ອນຂ້າງອົບອຸ່ນເນາະພີ່ນ້ອງເນາະ ເຊິ່ງທາງພໍ່ຄູສີວິໄລເພິ່ນກໍໄດ້ພານ້ອງທິດາລາວນະມາກາບທາງພໍ່ດາວບ້ານດອນ ເຊິ່ງທາງຄອບຄົວຂອງພໍ່ດາວບ້ານດອນກໍໄດ້ມາຕ້ອນຮັບນ້ອງດ້ວຍຄວາມອົບອຸ່ນ ມີການຖ່າຍຮູບກັນເນາະພີ່ນ້ອງເນາະ ເຊິ່ງສະແດງເຖິງຄວາມຮັກ ຄວາມເອັນດູເຖິງເດັກນ້ອຍລາວຄົນນີ້ເນາະພີ່ນ້ອງເນາະ ເຊິ່ງສາວຕຸກເຫັນພາບບັນຍາກາດແລ້ວ ສາວຕຸກກະດີໃຈ ແລ້ວກະພູມໃຈເນາະພີ່ນ້ອງເນາະ ທີ່ນ້ອງເອງນະໄດ້ຮັບໂອກາດດີໆຈາກທຸກຄົນ ໄດ້ຮັບໂອກາດດີໆຈາກທາງຜູ້ໃຫຍ່ໃຈດີທຸກໆທ່ານເນາະພີ່ນ້ອງເນາະ ເຊິ່ງສາວຕຸກເອງກະຂໍໃຫ້ນ້ອງທິດາລາວນະ ທຳຕາມຄວາມຝັນຂອງນ້ອງໄດ້ອອກມາຢ່າງດີ ທຳຕາມຄວາມຝັນຂອງນ້ອງຂໍໃຫ້ເປັນຈິງເນາະ ຂໍໃຫ້ນ້ອງທິດາລາວ ຕັ້ງໃຈຮ້ອງເພງຂອງແມ່ຮັນນີອອກມາໄດ້ຢ່າງດີ ໃຫ້ສົມກັບທາງພໍ່ຄູສີວິໄລ ແລະກະທາງພໍ່ຄູດາວບ້ານດອນໄດ້ມອບໂອກາດດີໆໃຫ້ກັບນ້ອງເນາະພີ່ນ້ອງເນາະ ເຊິ່ງສາວຕຸກເອງກະຈະຂໍເປັນກຳລັງໃຈໃຫ້ນ້ອງທິດາລາວ ແລະກະຈະຂໍຕິດຕາມຂ່າວຄາວຂອງນ້ອງ ຕິດຕາມຜົນງານຂອງນ້ອງແບບນີ້ຢູ່ຕະຫຼອດເວລາເນາະພີ່ນ້ອງເນາະ ເຊິ່ງສາວຕຸກເອງກະເປັນຄົນລາວຄົນໜຶ່ງທີ່ພູມໃຈໃນຕົວເດັກນ້ອຍລາວຄົນນີ້ ເຊິ່ງສາວຕຸກເຊື່ອໄດ້ເລີຍວ່ານ້ອງທິດາລາວນະຈະຮ້ອງເພງຂອງແມ່ຮັນນີອອກມາໄດ້ຢ່າງດີເລີຍເນາະພີ່ນ້ອງເນາະ ເຮົາກະມາຄອຍຕິດຕາມ ແລະກະມາຄອຍສະໜັບສະໜູນ ມາຄອຍຊັບພອດເດັກນ້ອຍລາວຄົນນີ້ໄປນຳກັນເນາະພີ່ນ້ອງເນາະ ເຊິ່ງສາວຕຸກເຊື່ອໄດ້ເລີຍວ່າ ນ້ອງທິດາລາວຈະຮ້ອງເພງຂອງແມ່ຮັນນີອອກມາໄດ້ຢ່າງດີ ສົມກັບນ້ອງໄດ້ຮັບໂອກາດດີໆຈາກທາງຜູ້ໃຫຍ່ໃຈດີຫຼາຍໆທ່ານເນາະພີ່ນ້ອງເນາະ ແລ້ວສາວຕຸກເອງກະເຊື່ອໄດ້ເລີຍວ່າທາງ FC ຂອງນ້ອງ ແລະກະ FC ຂອງແມ່ຮັນນີຈະລໍຟັງຜົນງານຂອງນ້ອງທິດາລາວຢ່າງແນ່ນອນເນາະພີ່ນ້ອງເນາະ ເຮົາກະມາຄອຍຊົມ ມາຄອຍຕິດຕາມ ມາຄອຍໃຫ້ກຳລັງໃຈເດັກນ້ອຍລາວຄົນນີ້ໄປນຳກັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະພີ່ນ້ອງເນາະ ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງໝໍດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.